ຫ່າງຫາຍຈາກວົງການບັນເທີງໄປຫຼາຍຟ້າຫຼາຍປີ ຈົນແຟນໆເກືອບລືມສິນລະປິນກຸ່ມນີ້ກັນໄປແລ້ວ ສຳລັບວົງເທມໂປກາຍ. ໃນອະດີດ ຜົນງານເພງຂອງສິນລະປິນວົງນີ້ກໍຕິດຊາດໃນຫຼາຍໆຄື້ນວິທະຍຸໃນຍຸກນັ້ນ, ບໍ່ວ່າຈະເປັນຜົນງານເພງຄຳຫວານ, ນ້ຳຕາແຫ່ງຄວາມຍິນດີ, ກັນແລະກັນ, ພຽງຢາກບອກວ່າເສຍໃຈ, ບໍ່ຕ່າງກັນ ແລະ ຜົນງານອື່ນໆອີກຫຼາກຫຼາຍ. ລ່າສຸດກໍເປັນຂ່າວດີຂອງແຟນໆວົງເທມໂປກາຍເລີຍກໍວ່າໄດ້ ເພາະທາງແຟນເພຈຂອງວົງເທມໂປກາຍໄດ້ອອກມາປະກາດຂ່າວດີໃຫ້ແຟນໆ ໃນວັນທີ 9 ເດືອນ 9 ປີ 2019 ທີ່ຜ່ານມາ ເຊິ່ງເປັນວັນຄົບຮອບ 10 ປີຂອງວົງນີ້ ພ້ອມກັບລະບຸຜ່ານທາງເຟສບຸກວ່າ ໄລຍະເວລາ 2018-2019 ກັບການທີ່ວົງທີ່ມີຊື່ວ່າເທມໂປກາຍ ເປັນມື້ທີ່ຕັ້ງວົງຢ່າງເປັນທາງການ. ຂອບໃຈສະມາຊິກທຸກຄົນທີ່ຜ່ານມາຮ່ວມເສັ້ນທາງດົນຕີ, ເລື່ອງລາວຂອງວົງ ຜ່ານເນື້ອເພງ ແລະ ສຽງດົນຕີ, ທັງຄົນທີ່ມີຮູບ ແລະ ບໍ່ມີຮູບ. ປີນີ້ ວົງນີ້ຈະປ່ອຍຜົນງານເພງໃໝ່ຢ່າງແນ່ນອນ ແລ້ວເຮົາຈະໄດ້ພົບກັນ. ງານນີ້ຫຼັງຈາກອອກມາໂພສແບບນີ້ ເຮັດໃຫ້ແຟນໆຍິ້ມແກ້ມບານກັນໄປທັງປະເທດ ກັບການຈະກັບມາຂອງສິນລະປິນວົງນີ້ ເທມໂປກາຍ ຖືວ່າເປັນຂ່າວດີສຸດໆຂອງວົງການບັນເທີງ ທີ່ສິນລະປິນຄຸນນະພາບອີກວົງຈະກັບມາວົງການບັນເທີງແລ້ວ. ແຟນໆຂອງສິນລະປິນກຸ່ມນີ້ກຽມລຸ້ນກັນຕື່ມວ່າຈະປ່ອຍຜົນງານເພງໃຫ້ໄດ້ຮັບຟັງກັນມື້ໃດ. ທຸກຄຳທີ່ຫວານທີ່ເຄີຍວ່າຊຶ້ງໃຈ ຈາກນີ້ໄປ ທຸກຄວາມໝາຍ ວັນສຸດທ້າຍ ເຫຼືອໄວ້ພຽງແຕ່ຮັກເຈົ້າ ຢູ່ໃນໃຈ.